ສະບາຍດີເດີ ສະບາຍດີທຸກໆຄົນ. ຕອນນີ້ເຮົາກໍມາຮອດ EP 3 ກັນເປັນທີ່ຮຽບຮ້ອຍແລ້ວ. ມີໃຜໄດ້ເບິ່ງ EP 1 ແລະ EP 2 ຈົບແລ້ວບໍ່? ຄອມເມັນບອກກັນແດ່ເດີ. ແລະ ໃນສ່ວນຂອງ EP 3 ເຮົາຈະມາເວົ້າໃນເລື່ອງຂອງແທ່ງທຽນທີ່ໜ້າຈົດຈຳ ແລະ ປັບໃຊ້. ແລະ ໃນຮູບແບບແທ່ງທຽນທີ່ເຮົາເຫັນຢູ່ປັດຈຸບັນເນາະ ເອີ້ນວ່າແທ່ງທຽນກືນກິນ. ໃນແທ່ງທຽນກືນກິນ ໃນຮູບແບບແທ່ງທຽນນີ້ ເຮົາຈະເຫັນໃນ EP 1 ທີ່ນຸດເຄີຍສອນໄປເນາະ ກໍຄືການລວມຕົວຂອງສອງແທ່ງທຽນ. ເອົາໜຶ່ງແທ່ງທຽນເນາະ ມາບວກກັບແທ່ງທຽນທີສອງ ເອີ້ນວ່າແທ່ງທຽນກືນກິນ. ແລະ ໃນແທ່ງທຽນຮູບແບບລັກສະນະນີ້ ສ່ວນໃຫຍ່ຕາມທີ່ນຸດເທຣດໃນ Binary Option ເນາະ ນຸດຈະມັກພົບເຫັນຕະຫຼາດໃນຊ່ວງທີ່ເປັນເທຣນຂາລົງ ແລະ ຈະໃຊ້ຕອບໂຈດດີທີ່ສຸດໃນຮູບແບບແທ່ງທຽນລັກສະນະນີ້. ໃນແທ່ງທຽນນີ້ເນາະ ເຮົາຈະສັງເກດເຫັນວ່າມີສອງແທ່ງທຽນ ກໍຄື ໜຶ່ງ ແທ່ງທຽນສີແດງ ແລະ ແທ່ງທຽນສີຂຽວ. ຖ້າຫາກວ່າແທ່ງທຽນສີຂຽວນັ້ນເປັນອໍເດີທີ່ເຮົາກຳລັງວິເຄາະ ເພື່ອທີ່ຈະກຽມອອກອໍເດີ, ຖ້າຫາກວ່າມີການຜັກດັນລາຄາຂຶ້ນໄປ ແລ້ວໃຫຍ່ກວ່າແທ່ງທຽນສີແດງກ່ອນໜ້າເນາະ ແປວ່າມີແຮງຊື້ເຂົ້າມາຫຼາຍ ແລະ ແຮງຊື້ເປັນຝ່າຍຊະນະ ຈຶ່ງເອີ້ນວ່າເປັນຮູບແບບຂອງແທ່ງທຽນກືນກິນ ກໍຄືແຮງຊື້ກືນກິນແຮງຂາຍເນາະ ແລະ ມີໂອກາດທີ່ຈະປັບຕົວຂຶ້ນໄປ ຫຼື ມີໂອກາດທີ່ຈະເປັນແທ່ງທຽນສີຂຽວໃນອໍເດີຖັດໄປ ຕາມລັກສະນະຮູບແບບຂອງຕະຫຼາດທີ່ນຸດເຮັດຕົວຢ່າງຂຶ້ນມາໃຫ້ໃນໜ້າທີ່ນີ້. ທີນີ້ເຮົາມາເບິ່ງແທ່ງທຽນຮູບແບບທີສອງ ກໍຄືແທ່ງກືນກິນເຊັ່ນດຽວກັນເນາະ ແຕ່ຈະແຕກຕ່າງຕົງທີ່ແທ່ງທຽນສີແດງຈະກືນກິນແທ່ງທຽນສີຂຽວ. ເຮົາຈະສັງເກດເຫັນໄດ້ຊັດເຈນເລີຍວ່າ ໃນຂ້າງນີ້ເນາະ ມີແທ່ງທຽນສອງແທ່ງທຽນ ກໍຄື ໜຶ່ງ ແທ່ງທຽນສີຂຽວ ແລະ ໜຶ່ງ ແທ່ງທຽນສີແດງ. ຖ້າຫາກວ່າແທ່ງທຽນສີແດງນັ້ນເປັນອໍເດີທີ່ເຮົາກຳລັງວິເຄາະເພື່ອທີ່ຈະກຽມອອກອໍເດີນັ້ນ, ຖ້າຫາກວ່າເກີດມີແຮງຂາຍທີ່ຜັກດັນລາຄາລົງມາ ແລ້ວສາມາດກືນກິນແທ່ງທຽນກ່ອນໜ້ານີ້ໄດ້, ແປວ່າແຮງຂາຍເປັນຝ່າຍຊະນະ ແລະ ມີໂອກາດທີ່ລາຄາຈະປັບຕົວລົງມາຕໍ່ໄດ້ ຫຼື ມີໂອກາດທີ່ຈະເປັນແທ່ງທຽນສີແດງໃນອໍເດີຖັດໄປ. ຕາມຕົວຢ່າງທີ່ນຸດໄດ້ໂຊຂຶ້ນມາໃນນີ້ ກໍຈະເປັນປະມານນີ້ເນາະ ໃນຮູບແບບຂອງແທ່ງທຽນ. ໂຕທີສາມເນາະ ກໍຄືແທ່ງທຽນແຮມເມີ. ໃນແທ່ງທຽນແຮມເມີນີ້ເນາະ ສ່ວນໃຫຍ່ເຮົາຈະມັກພົບເຫັນໃນຕະຫຼາດທີ່ເປັນເທຣນຂາລົງ ຫຼື ເຮົາຈະມັກພົບເຫັນໃນຖານຂອງແນວຕ້ານ. ໃນພິນບາເປັນແທ່ງທຽນໃນອະດີດທີ່ເຄີຍມີແຮງຊື້ຜັກດັນລາຄາຂຶ້ນກ່ອນໜ້ານີ້ເນາະ ແລະ ມີແຮງຂາຍທີ່ຜັກດັນລາຄາລົງມາຈົນສາມາດເອົາຊະນະແຮງຊື້ໄດ້, ບົ່ງບອກເຖິງມີແຮງຂາຍເຂົ້າມາຢູ່ທີ່ 100% ແລະ ມີໂອກາດທີ່ຈະກັບຕົວສູງ. ຖ້າຫາກວ່າຮູບແບບແທ່ງທຽນນີ້ເນາະ ເຮົາໃຊ້ງານໃນກໍລະນີທີ່ໃນຕະຫຼາດໃນອະດີດຫັ້ນນະ ເຄີຍມີຖານຕ້ານຢູ່ໃນຈຸດນີ້ ຈະຕອບໂຈດດີທີ່ສຸດເນາະ ສຳລັບຮູບແບບແທ່ງທຽນລັກສະນະນີ້ ເພາະວ່ານຸດເຄີຍເອົາໄປລອງໃຊ້ໃນຕະຫຼາດຈິງແລ້ວ ກໍຖືວ່າຕອບໂຈດ. ສັງເກດເຫັນໄດ້ຊັດເຈນເລີຍວ່າ ທີແລກເນາະ ຈະມີແຮງຊື້ທີ່ຜັກດັນລາຄາຂຶ້ນໄປແລ້ວ ສາມາດທະລຸຖານແນວຕ້ານຂຶ້ນໄປເປັນທີ່ຮຽບຮ້ອຍແລ້ວ, ແຕ່ຢູ່ໆ ກໍມີຜູ້ຄົນຈຳນວນໜຶ່ງທີ່ຕ້ອງການຂາຍເປັນຈຳນວນຫຼາຍ ເລີຍເຮັດໃຫ້ເກີດມີແຮງຂາຍທີ່ເທລົງມາຢ່າງໜັກ. ແປວ່າ ຖ້າຫາກວ່າໃນອະດີດເນາະ ເຄີຍມີຖານແນວຕ້ານ, ແປວ່າຖານຕ້ານໂຊນນີ້ຄ່ອນຂ້າງຈະແຂງແຮງ ແລະ ແທ່ງທຽນ ຫຼືວ່າລາຄາຍັງບໍ່ສາມາດທະລຸຖານຂອງແນວຕ້ານຂຶ້ນໄປໄດ້ເທື່ອ. ໂອກາດທີ່ຕະຫຼາດຈະກັບຕົວລົງມາມີສູງເນາະ. ສະນັ້ນ ຖ້າຫາກວ່າພົບເຫັນຮູບແບບແຮມເມີໃນຖານແນວຕ້ານແບບນີ້ ເຮົາສາມາດຈັດອໍເດີເຊລໄດ້ເລີຍ. ໃນແທ່ງທຽນນີ້ເອີ້ນວ່າແທ່ງທຽນແຮມເມີເນາະ, ເຮົາຈະມັກພົບເຫັນໃນຖານຂອງແນວຮັບເນາະ ໃນຮູບແບບແທ່ງທຽນລັກສະນະນີ້. ເປັນແທ່ງທຽນໃນອະດີດເຄີຍມີແຮງຂາຍທີ່ຜັກດັນລາຄາລົງ ແລ້ວມີແຮງຊື້ທີ່ສາມາດຜັກດັນລາຄາຂຶ້ນໄປໄດ້ ຈົນສາມາດເອົາຊະນະແຮງຂາຍໄດ້, ບົ່ງບອກເຖິງວ່າມີແຮງຊື້ 100% ແລະ ມີໂອກາດທີ່ຈະກັບຕົວຂຶ້ນສູງ. ໃຊ້ງານໃນກໍລະນີທີ່ໃນອະດີດເນາະ ເຄີຍມີແຮງຊື້ເຂົ້າມາ ຫຼື ມີໂຊນແນວຮັບໃນອະດີດກ່ອນໜ້າມາກ່ອນ, ດັ່ງຮູບທີ່ນຸດໄດ້ໂຊຂຶ້ນມານີ້ເນາະ, ດັ່ງຮູບນີ້ ຈະມີໂອກາດຊະນະສູງເຖິງ 90% ເລີຍ. ຈະໃຊ້ຄ້າຍໆຄືກັນເນາະ, ເຫັນບໍ່? ໃນອະດີດເຄີຍມີຖານແນວຮັບ ຈຸດນີ້ນຸດຈະຕີເປັນຖານແນວຮັບເນາະ, ແລ້ວຖ້າຫາກວ່າໃນອະນາຄົດເນາະ ເຮົາສັງເກດເຫັນໄດ້ວ່າ ມີແຮງຂາຍທີ່ຜັກດັນລາຄາລົງມາເນາະ. ເຫັນບໍ່ທຸກຄົນ ມັນຕຳກັບໄສ້ທຽນຈຸດໆນີ້ເນາະ. ມັນຕຳກັບໄສ້ທຽນເກົ່າ ແລ້ວກະເກີດການຣີເຈັກໄສ້ ຫຼື ປະຕິເສດລາຄາຂຶ້ນໄປຄ່ອນຂ້າງຮຸນແຮງ ຈົນເຮັດໃຫ້ແຮງຊື້ເອົາຊະນະແຮງຂາຍໄດ້. ໃນອໍເດີຖັດໄປ ເຮົາສາມາດຈັດອໍເດີບາຍໄດ້ເລີຍ, ຊຶ່ງເປັນຈຸດໜຶ່ງເນາະທີ່ນຸດມັກໃຊ້ໃນການເກັງກຳໄລໃນແທ່ງທຽນຮູບແບບລັກສະນະນີ້. ທີນີ້ເຮົາມາສັງເກດເບິ່ງແທ່ງທຽນໃນໄສ້. ໃນຮູບແບບຂອງແທ່ງທຽນໃນໄສ້ເນາະ, ໃນແທ່ງທຽນຈະມີລັກສະນະເປັນແຮງຊື້ທີ່ກໍ່ໂຕຂຶ້ນໄປໃນແທ່ງທີໜຶ່ງເນາະ, ແລ້ວມີແຮງຂາຍທີ່ກົດດັນລາຄາລົງມາ. ແມ່ນການພັກໂຕ, ເປັນການພັກໂຕຂອງແຮງ, ແລ້ວເກີດມີແທ່ງທຽນທີສອງມາພ້ອມກັບການຜັກດັນລາຄາຂຶ້ນໄປ, ແຕ່ບໍ່ສາມາດທະລຸໄສ້ທຽນໃນອະດີດກ່ອນໜ້າໄດ້, ບົ່ງບອກເຖິງວ່າແຮງຊື້ເຄື່ອນທີ່ໄປຮອດຈຸດທີ່ເຄີຍມີແຮງຂາຍເຂົ້າມາ ແລະ ໃນອະນາຄົດມີໂອກາດທີ່ຈະກັບຕົວລົງມາໄດ້. ໃນແທ່ງທຽນລັກສະນະນີ້ ເຮົາກໍຈະມັກພົບເຫັນໃນໂຊນທີ່ເປັນຖານແນວຕ້ານເຊັ່ນດຽວກັນ. ຖ້າຫາກວ່າເຮົາພົບເຫັນໃນຕະຫຼາດຈິງ, ເຮົາສາມາດຈັດອໍເດີເຊລໄດ້ເລີຍ, ຊຶ່ງມີໂອກາດທີ່ຈະຊະນະສູງເຖິງ 90% ເລີຍໃນເທັກນິກນີ້. ເຮົາມາເບິ່ງຮູບແບບແທ່ງທຽນໃນໄສ້ທີ່ເປັນແທ່ງສີແດງ. ວິທີການໃຊ້ຈະໃຊ້ລັກສະນະຄ້າຍໆຄືກັນກັບແທ່ງທຽນສີຂຽວເນາະ. ເປັນແທ່ງທຽນທີ່ມີລັກສະນະແຮງຂາຍກໍ່ໂຕລົງມາໜຶ່ງແທ່ງ, ໂຕນີ້ແທ່ງທີໜຶ່ງ, ແລ້ວກໍມີແຮງຊື້ທີ່ຜັກດັນລາຄາຂຶ້ນໄປ. ແມ່ນການພັກໂຕ, ເປັນການພັກໂຕ, ແລ້ວໃນແທ່ງຖັດໄປເກີດມີແທ່ງທຽນທີສອງ ມີການຜັກດັນລາຄາລົງມາ, ແຕ່ບໍ່ສາມາດທະລຸໄສ້ທຽນໃນອະດີດ ຫຼື ໄສ້ທຽນກ່ອນໜ້ານີ້ໄດ້, ບົ່ງບອກເຖິງວ່າແຮງຂາຍເຄື່ອນທີ່ໄປຮອດຈຸດທີ່ເຄີຍມີແຮງຊື້ເຂົ້າມາ ແລະ ໃນອະນາຄົດມີໂອກາດທີ່ຈະກັບຕົວຂຶ້ນໄປໄດ້ ຫຼື ເຮົາເອີ້ນງ່າຍໆວ່າແຮງຂາຍໝົດເນາະ. ໃນຮູບແບບແທ່ງທຽນນີ້ເນາະ ໃຊ້ງານໃນກໍລະນີທີ່ອະດີດເຄີຍມີແຮງຊື້ເຂົ້າມາ ຫຼື ໃນອະດີດເຄີຍມີໂຊນຂອງແນວຮັບດັ່ງຮູບ. ວິທີການໃຊ້ງານນີ້ເນາະ ຈະມີໂອກາດຊະນະສູງ ຖ້າຫາກວ່າເຮົາພົບເຫັນໃນໂຊນທີ່ເປັນຖານຂອງແນວຮັບ ແມ່ນຈະມີອັດຕາການຊະນະສູງໃນຮູບແບບລັກສະນະແທ່ງທຽນແບບນີ້. ຖ້າເຮົາພົບເຫັນ ເຮົາສາມາດຈັດອໍເດີບາຍໄດ້ເລີຍເນາະ, ຊຶ່ງເປັນຈຸດໜຶ່ງທີ່ນຸດມັກໃຊ້ໃນການເກັງກຳໄລໃນການເທຣດ Binary Option ແລະ ສຳລັບບົດຮຽນແທ່ງທຽນຂອງເຮົາກໍຈະມີປະມານນີ້. ສຳລັບໃຜທີ່ມັກຮຽນໃນເລື່ອງຂອງການເທຣດ, ມັກສຶກສາໃນເລື່ອງຂອງແທ່ງທຽນ, ກົດຕິດຕາມຊ່ອງນີ້ໄດ້ເລີຍ. ຫຼື ຖ້າຫາກວ່າທ່ານໃດສົນໃຈຢາກຈະຮຽນແບບເຈາະລຶກໃນຕະຫຼາດຈິງ, ສາມາດເຂົ້າຮຽນນຳຂ້ອຍໄດ້ແບບຟຣີໆເລີຍຜ່ານມີດຕິ້ງ, ທັກປຶກສາການເທຣດຜ່ານຊ່ອງທາງການຕິດຕໍ່ນີ້ໄດ້ເລີຍ. ແລະ ເຮົາເຈີກັນໃນ EP ຕໍ່ໄປ. ບາຍບາຍ.